ຮຽນພໍ່ແມ່ອ້າຍເອື້ອຍນ້ອງປະຊາຊົນລາວລ້ານຊ້າງທຸກຊົນຊາດຊົນເຜົ່າທີ່ຮັກແພງ ແລະ ນັບຖືທັງຫຼາຍ. ມື້ນີ້ກໍເປັນມື້ທີສອງເນາະ ໃນນາມຄະນະພັກເປັນກາງລາວລ້ານຊ້າງ ແລະ ພ້ອມພໍ່ແມ່ພີ່ນ້ອງປະຊາຊົນ ຈະແມ່ນຢູ່ພັກເຮົາ ຫຼື ນອກ ບາງຄົນບໍ່ມີພັກກໍຕາມ ທີ່ໄດ້ມາຮ່ວມງານໃນມື້ນີ້ ແລະ ວານນີ້ໃນມື້ນີ້. ອັນນີ້ແປວ່າພວກເຮົາໄດ້ສ້າງບາລະມີທີ່ວ່າສູງທີ່ສຸດແຫຼະ ໄດ້ມາແຫ່ເຮົານີ້ ແຫ່ໃນການເຮັດສະຫຼອງວັນກຳເນີດຂອງຄວາມເປັນກາງນີ້ ມັນບໍ່ແມ່ນທຳມະດາເດ້. ພະສຳມາສຳພຸດທະເຈົ້າ ເພິ່ນຕັດສະຮູ້ໄດ້ ເປັນຄົນແຮກໃນໂລກມະນຸດເຮົານີ້ ຕັດສະຮູ້ໄດ້ ກໍແມ່ນເພິ່ນຜູ້ດຽວນີ້ ເຫັນບໍ່? ເພິ່ນເດີນສາຍກາງ ຈຶ່ງໄດ້ຕັດສະຮູ້ໄດ້. ເຄັ່ງຫຼາຍກໍບໍ່ໄດ້ ຍານຫຼາຍກໍບໍ່ໄດ້ ຕ້ອງເດີນສາຍກາງ ຄືຂ້າພະເຈົ້າໄດ້ເວົ້າໃຫ້ພວກທ່ານວານນີ້ແຫຼະ. ຈະແມ່ນຂວາແມ່ນຊ້າຍ ແມ່ນຫຍັງກໍຢ່າ ມືຂວາມືຊ້າຍ ຕ້ອງມາປ້ອນປາກໝົດ ເພາະປາກຢູ່ທາງກາງ. ໃຫ້ພວກທ່ານເຂົ້າໃຈນຳກັນ. ແປວ່າ ກ່ອນອື່ນຂ້າພະເຈົ້າກໍຂໍຂອບອົກຂອບໃຈນຳພໍ່ແມ່ອ້າຍນ້ອງໝົດທຸກຜູ້ທຸກຄົນ ພ້ອມດ້ວຍນັກຂ່າວນີ້ແຫຼະ ຢູ່ເມືອງເຟສໂນນີ້ ທີ່ມາຮ່ວມງານນຳພວກເຮົາມື້ນີ້. ທຸກປີພວກເພິ່ນກໍມາ. ອັນນີ້ກໍແປວ່າພວກເຮົາບໍ່ລືມຈັກເທື່ອຄຸນງາມຄວາມດີຂອງເພິ່ນ ແລະ ໂດຍສະເພາະກັບສະຫະລັດອາເມລິກາ ເປັນປະເທດມະຫາອຳນາດທີ່ຍິ່ງໃຫຍ່ ທີ່ໄດ້ຮັບຕ້ອນພໍ່ແມ່ພີ່ນ້ອງປະຊາຊົນລາວລ້ານຊ້າງອົບພະຍົບມາເພິ່ງພາອາໄສຢູ່ໃນສະຫະລັດອາເມລິການີ້ກໍຫຼາຍແສນຄົນ. ອັນນີ້ແປວ່າພວກປະຊາຊົນອາເມລິກາພ້ອມລັດຖະບານຂອງເພິ່ນກໍແປວ່າສ້າງບາລະມີຄືກັນ ສ້າງຄຸນງາມຄວາມດີ. ອັນນີ້ແຫຼະ ແປວ່າຄຸນງາມຄວາມດີອັນນີ້ຂອງສະຫະລັດອາເມລິການີ້ ພວກເຮົາບໍ່ລືມຈັກເທື່ອ ເພາະພວກເຮົານີ້ເຊື່ອໃນສິ່ງສັກສິດ ເຊື່ອເທວະດາຟ້າແຖນ ເພິ່ນຜູ້ປົກປັກຮັກສາ ຜູ້ແຕ່ງລົມອາກາດນ້ຳໄຟດິນໂລຫະທາດທຸກຊະນິດນີ້ ແມ່ນເພິ່ນແຫຼະແຕ່ງນີ້ ຕາເວັນດາວເດືອນດິນທຸກໆໜ່ວຍນີ້ ແມ່ນເພິ່ນແຕ່ງ ເຮົາຕ້ອງ ແປວ່າເພິ່ນປົກປັກຮັກສາພວກເຮົານີ້ ພວກເຮົາກໍບໍ່ລືມຈັກເທື່ອແລ້ວ ເຂົາເຈົ້າເວົ້າກັນເນາະ ຜູ້ທີ່ໃຫ້ຄຸນງາມຄວາມດີ ໃຫ້ຄວາມຢູ່ເຢັນເປັນສຸກ ໃຫ້ແກ່ພໍ່ແມ່ອ້າຍນ້ອງປະຊາຊົນລາວອົບພະຍົບນີ້ ອັນນີ້ເຮົາບໍ່ລືມຈັກເທື່ອ ຄຸນງາມຄວາມດີຂອງເພິ່ນນີ້. ເຖິງແມ່ນວ່າພວກເຮົານີ້ຈະໜີຈາກບ້ານເກີດເມືອງນອນ ຈາກແຜ່ນນ້ຳແດນດິນອັນສຸດແສນຮັກ ແລະ ສັກກາລະບູຊາຂອງພວກເຮົານີ້ ມານານປານນີ້ກໍຕາມ ແຕ່ພວກເຮົາບໍ່ໄດ້ເສຍຫວັງ ບໍ່ໄດ້ເສຍກຳລັງໃຈ ເພາະພວກເຮົາມີການຕໍ່ສູ້ດຽວນີ້ ເພື່ອຈະກັບຄືນເມືອຫາບ້ານເກີດເມືອງນອນຂອງພວກເຮົາພຸ້ນ ຕໍ່ສູ້ເອົາໄຊຊະນະ. ບໍ່ແມ່ນໄຊຊະນະຄືມະນຸດໃນໂລກໄດ້ເຮັດກັນມາຫຼາຍພັນປີເດ້. ໄຊຊະນະໃນໂລກມະນຸດນີ້ ຄືຂ້າພະເຈົ້າໄດ້ອະທິບາຍໃຫ້ພວກທ່ານນັ້ນແລ້ວ ເພາະໄຊຊະນະແບບຂ້າພະເຈົ້າເວົ້ານີ້ ບໍ່ມີນັກທິດສະດີ ນັກປັນຍາຊົນໃດຊິໄດ້ຂຽນຂຶ້ນ. ຂ້າພະເຈົ້າຄິດຄົ້ນມາເອງ ວ່າໄຊຊະນະໃນໂລກນີ້ ມັນມີມາຫຼາຍພັນເທື່ອແລ້ວ. ໃຜກໍວ່າໃຜເກັ່ງໄດ້ໄຊຊະນະ ກໍບໍ່ທົນທານໄດ້ນານຈັກເທື່ອ. ສຸດທ້າຍກໍໝຸ່ນສະຫຼາຍ ຂ້າຟັນຫັນແທງກັນ ບໍ່ມີແລ້ວຈັກເທື່ອ ເພາະບໍ່ຮູ້ຈັກໄຈ້ແຍກວ່າໄຊຊະນະອັນແນ່ນອນແທ້ນັ້ນ ມັນຄືແນວໃດ. ພະສຳມາສຳພຸດທະເຈົ້ານີ້ ຢາກຊະນະມະນຸດສັດສາວາສິ່ງທັງຫຼາຍໃນມະຫາຈັກກະວານນີ້ ພ້ອມດ້ວຍເທວະດາຟ້າແຖນໃນມະຫາຈັກກະວານນີ້ ຢາກຊະນະທາງດ້ານຈິດໃຈ ຄວາມຈິງ ຄວາມດີ. ເພາະໃນເມື່ອຄົນເຂົ້າໃຈແລ້ວ ມັນກໍຈະບໍ່ເຮັດແນວຊົ່ວໆ ເສຍຫາຍໃຫ້ໝູ່ໃຫ້ຄູ່ ໃຫ້ພໍ່ແມ່ພີ່ນ້ອງປະຊາຊົນ ໃຫ້ປະເທດຊາດບ້ານເມືອງ. ອັນນີ້ແຫຼະ ຂ້າພະເຈົ້າອັນນີ້ແປວ່າໄດ້ເສກສັນປັ້ນແຕ່ງ ໄດ້ຄົ້ນຄວ້າຂຶ້ນມາ. ໄຊຊະນະມັນມີຈັກຢ່າງ? ຂ້າພະເຈົ້າໄດ້ເວົ້າໃຫ້ພວກທ່ານແຫຼະ. ໜຶ່ງ ແປວ່າໄຊຊະນະທາງດ້ານທຳມະ ທາງດ້ານຈິດໃຈ ຄວາມຈິງຄວາມດີ. ສອງ ມາໄຊຊະນະທາງດ້ານອາວຸດ ກຳລັງອຳນາດ. ສາມ ມາໄຊຊະນະທາງດ້ານຂີ້ຕົວະ ຕົວະຕົ້ມ ຄົນບໍ່ຮູ້ຈັກແລ້ວມັນມາຫຼົງຕົບມືໃຫ້ແລ້ວ. ສີ່ ມາໄຊຊະນະທາງດ້ານຊື້ຈ້າງ ຈອບອອຍ ເອົາເງິນຊື້ເອົາ ເອົາຫຍັງຍົວະເອົາ ເຫັນບໍ່? ມັນມີສີ່ຢ່າງໄຊຊະນະນີ້ ອັນໃດຈະທົນທານກວ່າກັນ? ອັນໃດຈະເປັນຜົນປະໂຫຍດໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນ ໃຫ້ຊາດເຮົາ? ພວກທ່ານກໍເລືອກເອົາເອງ. ແຕ່ຂ້າພະເຈົ້າຄິດຄົ້ນຄວ້າມາແລ້ວ ວ່າໄຊຊະນະທາງດ້ານຈິດໃຈ ຄວາມຈິງຄວາມດີນີ້ມັນສຳຄັນກວ່າໝູ່ເບິດໃນໂລກນີ້. ໄຊຊະນະຕື່ມອີກ ໄຊຊະນະທາງດ້ານທີຫ້າ ແປວ່າໄຊຊະນະຫ້າຢ່າງເດ້ ຕື່ມຫ້າຢ່າງເຂົ້າໄປ ແປວ່າໄຊຊະນະທາງດ້ານສຽງສ່ວນຫຼາຍຂອງຄົນ. ຂອງປະຊາຊົນ ຕົບມືໃຫ້ ມາປ່ອນບັດເອົາ ມາຊົມເຊີຍ ຄຳວ່າໄຊຊະນະທາງດ້ານປະຊາທິປະໄຕ ເອົາປະຊາຊົນເລືອກເອົາ ຜູ້ໃດສຽງຫຼາຍຜູ້ນັ້ນຊະນະ. ແຕ່ໄຊຊະນະແບບນີ້ກໍຄືກັນ ອຸປະມາວ່າໂຈນມັນມີສຽງຫຼາຍເດ້ ມັນກໍຊະນະຄືກັນ. ອຸປະມາເສດຖີຜູ້ນັ້ນມັນຊື້ເອົາ ສຽງຄົນກໍແລ່ນໄປສະໜັບສະໜູນ ມັນກໍຊະນະຄືກັນ. ແຕ່ໝໍນີ້ມັນຕົວະເກັ່ງ ປະຊາຊົນຍັງໂງ່ວ່າຈັ່ງຊັ້ນ ໄປຕົວະຄົນໂງ່ມັນບໍ່ຈັກ ມັນກໍມາຕົບມືໃຫ້ບໍ? ນັ້ນ ມັນບໍ່ດົນນານຈັກເທື່ອ ອັນນີ້ເຫັນບໍ່? ໃນເມື່ອຄົນເຂົ້າໃຈແລ້ວ ຄົນໂງ່ສະຫຼາດຍ້ອນຄົນສະຫຼາດ ບໍ່ຈຳເປັນຮຽນໜັງສືດອກ. ຄົນຢູ່ນຳຄົນສະຫຼາດນີ້ ຄົນໂງ່ກໍຢ່າ ມັນກໍສະຫຼາດເອງ ຈັ່ງຊັ້ນແຫຼະ. ຄົນໂງ່ສະຫຼາດຍ້ອນຄົນສະຫຼາດເຂົາ. ແຕ່ວ່າມັນຕ້ອງມີຂອບເຂດ. ຄວາມມັກໃຫຍ່ໃຝ່ສູງຂອງຄົນນີ້ບໍ່ແລ້ວຈັກເທື່ອໃນໂລກມະນຸດເຮົານີ້. ເຫັນບໍ່? ພູສູງປານໃດແຮ່ງຂຶ້ນ ເຂົາເອເວີເຣສ ຢູ່ຫິມາລາຍາສູງປານໃດ ປີນກັນຂຶ້ນ ຕົກກັນຕາຍອຶກໆ ກໍຍັງປີນກັນ ເພາະມັນສູງ. ກັບກ່ຽວກັບດ້ານໜ້າທີ່ອີກຄືກັນ. ຊິງອຳນາດກັນຂຶ້ນນີ້ ບໍ່ວ່າປະເທດໃດແຫຼະ ຈົນຍິງກັນຂ້າກັນ ແຕ່ມັນສູງ ໃຜກໍຢາກຂຶ້ນ. ອັນນີ້ເຂົາເອີ້ນວ່າກິເລດຕັນຫາ ຄວາມຢາກ ຄວາມມັກໃຫຍ່ໃຝ່ສູງຂອງມະນຸດໃນໂລກນີ້. ກິເລດຕັນຫານີ້ມັນກໍດີ ມີທັງດີທັງຊົ່ວ. ຖ້າມັນເກີນຂອບເຂດແລ້ວ ມັນກໍມ້າງໂລກໝຸ່ນສະຫຼາຍ. ເພາະສະນັ້ນ ພະສຳມາສຳພຸດທະເຈົ້າເປັນຄົນແຮກໃນໂລກມະນຸດນີ້ ຕັດສະຮູ້ດ້ວຍສາຍກາງ ບໍ່ເຄັ່ງບໍ່ຍານ. ອັນນີ້ເຮົາຄືກັນ ເຫັນບໍ່? ແຕ່ວ່າເຮົາເອົາຊະນະມະນຸດ ເອົາຊະນະມະນຸດໃນໂລກນີ້ ດ້ານທີ່ເຮົາເວົ້າມານີ້ ດີກວ່າໝູ່ມັນແນວໃດ? ກໍມີແຕ່ດ້ານທຳມະເທົ່ານັ້ນ. ຄັນໄຊຊະນະເຖິງນີ້ ອັນດ້ານທຳມະນີ້ ດ້ານຈິດໃຈນີ້ ມັນທົນທານໄດ້ນານ ມັນບໍ່ເພຈັກເທື່ອ ເພາະວ່າຄົນເຂົ້າໃຈ ເຫັນບໍ່? ຄືຂ້າພະເຈົ້າໄດ້ເວົ້າໃຫ້ພວກທ່ານນີ້ແຫຼະ ອັນນີ້ເປັນຄົນແຮກ ເຮົານີ້ກໍເປັນຄົນແຮກໃນໂລກມະນຸດ ທີ່ວ່າແຍກອັນເລື່ອງວ່າໄຊຊະນະນີ້ ໄຊຊະນະກໍຄືຄວາມສາມັກຄີຄືກັນ ວ່າຮ່ວມກັນສາມັກຄີ ສາມັກຄີແປວ່າຮ່ວມກັນເປັນອັນດຽວນີ້ ສາມັກຄີກໍແບ່ງເປັນສີ່ຢ່າງຄືກັນ. ເຫັນບໍ່? ສາມັກຄີດ້ານທຳມະ ດ້ານຈິດໃຈ ຄວາມຈິງຄວາມດີ ອັດຕະສາມັກຄີທຳ ຄວາມສາມັກຄີອອກຈາກຈິດໃຈເຮົາເອງ ອັນນີ້ແມ່ນຖືກຕ້ອງສິ່ງນີ້ແລ້ວ ບໍ່ມີໃຜຊື້ຈ້າງ ບໍ່ໄດ້ຖືກບີບບັງຄັບ ບໍ່ໄດ້ຫຼົງໄຫຼ ເຂົ້າໃຈອັນນັ້ນວ່າໄຊຊະນະທາງດ້ານຈິດໃຈ ດ້ານທຳມະແຫຼະ ອັນນີ້ເຫັນບໍ່? ໄຊຊະນະທີ່ ອັນສາມັກຄີທີສອງຫັ້ນ ບີບບັງຄັບເອົາ ກໍເຫັນວ່າພວກລາວແກ້ວ ມັນໂຄສະນາຊວນເຊື່ອບ່ອນໃດ ຊຸມນຸມມີຕິງບ່ອນໃດ ພວກໜູຮັກໄກສອນ ພວກໄກສາຍກິນບ້ານກິນເມືອງນີ້ ເພາະວ່າ ເຫັນບໍ່? ໂຄສະນາບ່ອນໃດ ຫ້ວຍ ປະຊາຊົນມັນກໍຕົບມືໃຫ້ແລ້ວບໍ່? ຊົມເຊີຍ ຊົມເຊີຍ ຄັນບໍ່ຊົມເຊີຍເດ້ ພະນັກງານມັນຢູ່ທາງຫຼັງຫັ້ນ ຫ້ວຍ ອ້າຍນ້ອງຄຶດຮອດໃຜ? ຄຶດຮອດພວກປະຕິການບໍ່? ເຮົາຊິໄປເອົາໄປສຳມະນາກ່ອນເດີ ຈັກ 4-5 ປີ ຫ້ວຍ ມັນຢ້ານຕາຍ ມັນກໍຕົບມືໃຫ້ແລ້ວບໍ່? ອັນນີ້ກໍໃຊ້ການບໍ່ໄດ້ແມ່ນບໍ່? ອັນນີ້ສາມັກຄີຕ້ອງອອກຈາກຈິດໃຈເຮົາເອງ ບໍ່ມີໃຜບີບບັງຄັບ ອະທິບາຍ ແປວ່າທິດສະດີອັນຄັກແນ່ ອັນແຈ່ມແຈ້ງ ຄົນເຂົ້າໃຈແລ້ວ ໂດຍບໍ່ບີບບັງຄັບໃຫ້ອະທິບາຍລາຍລະອຽດ ອັນນັ້ນມັນທົນທານແນ່ນອນ. ສາມັກຄີບີບບັງຄັບກໍບໍ່ໄດ້ ແບບຕົວະກໍບໍ່ໄດ້ ແບບຊື້ຈ້າງກໍບໍ່ໄດ້ ເຫັນບໍ່? ອັນນີ້ໃຫ້ພວກທ່ານເຂົ້າໃຈ ອັນນີ້ເຮົາເປັນຄົນແຮກໃນໂລກມະນຸດ ຄົ້ນຄວ້ານີ້ ເຮົາຢາກເອົາຊະນະເມືອງລາວນີ້ ເອົາຊະນະປະຊາຊົນລາວ ແລະ ປະຊາຊົນໃນໂລກນີ້ ດ້ານທຳມະ ຄວາມຈິງ ຄວາມດີ. ຄັນແຂ່ງອາວຸດກັນ ມັນຊິໝົດຈັກເທື່ອໃນໂລກນີ້? ບໍ່ມີແລ້ວ. ເຫັນບໍ່? ມື້ນີ້ກູເສຍ ມື້ໜຶ່ງມັນຕ້ອງຄຶດຄຽດແຄ້ນກັນບໍ່ແລ້ວຈັກເທື່ອ. ມື້ນີ້ກໍເປັນວັນທີ່ວ່າສຳຄັນ ຫຼັງຈາກພວກເຮົາຍຶດອຳນາດ ເພື່ອໃຫ້ລາວເປັນກາງ ເພື່ອໃຫ້ລາວນີ້ມີຄວາມເປັນເອກະລາດ ທາງການທະຫານ ການເມືອງ ການເສດຖະກິດ ວັດທະນະທຳ ທຸກສິ່ງທຸກຢ່າງ ໃຫ້ລາວເປັນເຈົ້າຂອງຕົວເອງ ບໍ່ໃຫ້ລາວນີ້ເປັນຂີ້ຂ້ອຍຮັບໃຊ້ຂອງຈັກກະພັດຕ່າງດ້າວ. ຈັກກະພັດໝາຍຄວາມວ່າມັນບໍ່ດີແລ້ວ. ຈັກກະພັດມັນແມ່ນວ່າຄົນບໍ່ດີແຫຼະ ມັນຈະແມ່ນຕ່າງດ້າວ ຫຼື ພາຍໃນກໍຢ່າ ກົດຂີ່ຂົ່ມເຫງ ບີບປະຊາຊົນນັ້ນ ຂູດຮີດປະຊາຊົນນັ້ນ ເອີ້ນວ່າຈັກກະພັດແຫຼະ ມັນບໍ່ດີແລ້ວ. ຄືຂ້າພະເຈົ້າກໍໄດ້ອະທິບາຍໃຫ້ພວກທ່ານແລ້ວ ຂ້າພະເຈົ້າຈະຕັ້ງແນວໃໝ່ຂຶ້ນ. Audio Jungle. Audio Jungle.